ນີ້ນ້ອງແອ້ມຮອບໄວ້ແລ້ວ ນ້ອງແຕຍັງແອ້ມຝາທາງໜ້າໜ້ອຍໜຶ່ງນີ້ແຫຼະ. ເຫັນບໍ່? ເຫັນແລ້ວ. ງາມບໍ່ບາດນີ້? ງາມ. ຂະໜາດບໍ່ທັນແລ້ວໄດ໋ນີ້. ໃຜນ້ອງແຕ ໜ້າຕາເປັນຈັ່ງໃດນີ້? ລາວບໍ່ໄດ້ເປີດກ້ອງ. ໂອ້ ແຕ່ວ່າເພິ່ນຢາກເບິ່ງເຮືອນຊື່ ໆ. ແມ່ນໆ ລາວຂີ້ໄຫ້. ຂີ້ໄຫ້. ແລ້ວກໍຄືວ່າເຫັນລູກຕິ່ງບໍ່? ໃສ່ລູກຕິ່ງນຳບໍ່? ໃສ່ລູກຕິ່ງເດ້ ໜ້າບ້ານນະ. ເອົາລູກຕິ່ງມາແລ້ວບໍ່? ເອົາມາແລ້ວ. ຫັ້ນເດ້ ເບິ່ງເດີ ຊິຍ່າງເບິ່ງໃຫ້ລອບໆເດີ. ໂດຍ ໂດຍ. ເບິ່ງຢູ່ບໍ່ນີ້? ເບິ່ງຢູ່. ໂອ້ ແອ້ມລຽບຮ້ອຍ. ສັງກະສີ ສີຫຍັງຊະ? ສີຂາວບໍ່? ສີຕັບໝູ. ເຖິງໆ ງາມນະ ໄວ້ວາງໃຈເອື້ອຍຈູລີໂລດ ບໍ່ຕ້ອງຫ່ວງ. ຫັ້ນເດ້ ຮອບລຽບຮ້ອຍ ທາງໜ້າກໍກຳລັງຊິແລ້ວ ຄືເຫັນຫັ້ນແຫຼະ. ເຫັນບໍ່? ເຫັນ ເຫັນ. ພໍ່ຊ່າງ ເປັນຈັ່ງໃດເຮືອນນີ້ ຄາດວ່າຍັງອີກຈັກມື້ກຳນົດໃຫ້ນີ້? ກ່ອນສົງການນີ້ນະ. ບໍ່ນີ້ແຫຼະ 3-4 ມື້ນີ້ແຫຼະ. ອີກ 3-4 ມື້. ເພິ່ນນະ ຄືຊິມາເລັ່ງມືແທ້ເນາະ. ໄດ້ພາກັນກິນເຂົ້າກິນນ້ຳຢູ່ບໍ່? ຄືຊິເລັ່ງມື. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂອ້ຍ ພີ່ນ້ອງ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີເນາະ ເບິດສູ່ໝ່ອງສູ່ບ່ອນ. ເອົາ ຊຶ່ງເປີດພາບຂຶ້ນມານີ້ກະເນາະ ຍັງຢູ່ບ້ານເຮືອນຊານນາງນ້ອງແຕຢູ່ ພີ່ນ້ອງເອີຍ. ຕອນພັກທ່ຽງ ພີ່ນ້ອງເນາະ ພັກທ່ຽງ ຫຼັງຈາກກິນເຂົ້າກັບລາບງົວເປັນທີ່ຮຽບຮ້ອຍແລ້ວ ທາງບ່າວບອດເອງກໍຊິໄດ້ມາໂທບອກນ້ອງແຕ ພີ່ນ້ອງເອີຍ ເລື່ອງຕິກມິກນັ້ນລະ ເລື່ອງຕຸກຕິກມິກ ເພິ່ນຊິມາຫານ້ອງແຕໃນວັນທີ 12 ນີ້ ແລ້ວຊິໂທຫານ້ອງແຕ ບ່າວບອດນີ້ເນາະ ວ່າຖາມນ້ອງແຕຊິສະດວກໃຫ້ທາງນ້ອງໆເພິ່ນນະມາ ຫຼືວ່າຈັ່ງໃດເນາະ. ອັນນີ້ກໍໄດ້ ເພາະວ່າທາງຕິກມິກນະ ເພິ່ນຢາກມາແຮງແລ້ວ ວ່າຊັ້ນເນາະ ຫ້າມກໍບໍ່ຢູ່ແລ້ວ. FC ບາງທ່ານວ່າບ່າວບອດຊັກຊວນນ້ອງໃຫ້ເພິ່ນມາ ໂທໃຫ້ນ້ອງມາວ່າຊັ້ນ. ແທ້ຈິງແລ້ວນະ ບ່າວບອດບໍ່ຮູ້ຮອດເພຈເພິ່ນ ພີ່ນ້ອງເອີຍ ໃຫ້ເພິ່ນ ບ່າວບອດໂທແນວໃດ ເພິ່ນຄົ້ນເພຈບ່າວບອດແລ້ວເພິ່ນໂທມາຖາມເນາະ ເພາະວ່າທາງພໍ່ໃຫຍ່ເພິ່ນຫັ້ນແຫຼະ ຢາກໃຫ້ຖາມກໍໄດ້ ພໍ່ໃຫຍ່ວັນນະ ຜູ້ເພິ່ນໄປຢູ່ນຳນະ ເປັນອັນອາວຂອງນ້ອງແຕຫັ້ນແຫຼະເນາະ ເປັນອ້າຍພໍ່ເດ້. ເອົ້າ ເພື່ອບໍ່ເປັນການຊັກຊ້າເສຍເວລາ ໂທຫາທາງນ້ອງແຕກັນເລີຍເນາະພີ່ນ້ອງ ແລະ ສົ່ງຂ່າວວ່າເພິ່ນສະດວກຫຼືບໍ່ ຫຼືວ່າຈັ່ງໃດ ໄປພູດໄປຟັງນຳກັນເລີຍ ພ້ອມໆກັນເລີຍປະ. ຮັລໂຫຼ ສະບາຍດີ. ໂດຍ. ວ່າງຢູ່ບໍ່ຕອນນີ້ຈັກໜ້ອຍໜຶ່ງ? ວ່າງຢູ່. ໂອ້ ໂດຍ ໂດຍ ໂດຍ. ເອົາ ເປີດກ້ອງແດ່. ເປີດບໍ່ໄດ້. ຮະ? ບໍ່ເປີດດອກ. ໂອ້ ເປັນຫຍັງລະ? ບໍ່ສະດວກບໍ່? ແມ່ນ. ໂອ້ ແຕ່ຮ້ອນແຮງນ້ອງແຕ. ຮ້ອນຫັ້ນແຫຼະ ຢູ່ພີ້ກໍຮ້ອນຄືກັນ. ອັນນັ້ນ ອ້າຍມີແນວຢາກອັນຖາມນ້ອງແຕ. ໂດຍ. ອັນຕິກມິກເພິ່ນວ່າຢາກມາຫາເຈົ້ານະ ວັນທີ 12 ເຈົ້າຕິດຕໍ່ເພິ່ນໄດ້ຢູ່ບໍ່? ບໍ່ແຫຼະ ນ້ອງບໍ່ມີເນັດ ນ້ອງບໍ່ໄດ້ໂທຫາກັນ. ເພິ່ນວ່າແອັດມາຂໍເຈົ້າເປັນເພື່ອນ ເພິ່ນບໍ່ຮັບຕອນນີ້ຮະ. ເພິ່ນຫຼິ້ນເຟສໃໝ່ບໍ່ ຫຼືວ່າແນວໃດ? ແມ່ນ ເພິ່ນອັນ ເຄື່ອງເກົ່າທີ່ເພິ່ນເຄີຍຫຼິ້ນນະ ເພິ່ນເອົາໄປກຸງເທບເດ້ ແລ້ວເພິ່ນໃຊ້ເຄື່ອງໃໝ່. ແລ້ວເພິ່ນລະຢາກໃຫ້ອ້າຍນະໂທຖາມເຈົ້າ. ໂທຖາມແນວໃດ? ວ່າ ຖ້ານ້ອງຊິໄປວັນທີ 12 ນີ້ ແຕ່ສະດວກໃຫ້ໄປບໍ່ນະ ເພິ່ນເວົ້ານະ. ເວົ້າງ່າຍມາຫານ້ອງຢູ່ພີ້ນະ. ແມ່ນໆໆ. ໂອ້ ນ້ອງບໍ່ປານໃດແຫຼະ ນ້ອງກະ ບ່າວກໍຮູ້ຢູ່. ເອີ ໃຫ້ບອກຕິກມິກໄປວ່າບໍ່ຕ້ອງມາບໍ? ແມ່ນໆ ບໍ່ແມ່ນວ່າບໍ່ຢາກໃຫ້ນ້ອງມານະ ເຮືອນຊານແລ້ວຈັ່ງເມືອບາດດຽວ ກໍແມ່ນວ່າຢາກເມືອກະ. ຜົວເຈົ້າມາໃຫ້ແດ່. ເພາະວ່າທາງນ້ອງໆເພິ່ນກໍຢາກໃຫ້ໂທຖາມແຕ່ກ່ອນເດີ ໃຫ້ຖາມກ່ອນວັນທີ 12 ເພິ່ນວ່ານະ ກ່ອນເພິ່ນຊິລົງມືມາ. ເພິ່ນເວົ້າແນວນີ້ນະ ທາງອັນຜູ້ ອັນອີ່ຫຍັງນະ ອັນຜູ້ເພິ່ນໄປຢູ່ນຳນັ້ນລະ ເພິ່ນເວົ້ານະ ຜູ້ໃຫຍ່ນະ. ຄັນແມ່ນວ່າມາແຫຼະນ້ອງ ມາແຫຼະ ພາກັນລົງເມືອເລີຍນະໄດ້ ມາແລ້ວມາຢູ່ນີ້ນະ ນ້ອງບໍ່ຢາກໃຫ້ມາປານໃດຫັ້ນນະ. ອໍ ແບບວ່າຄັນເຮືອນຊານແລ້ວ ຊິມາຂຶ້ນເລີຍບໍ່? ແມ່ນຫັ້ນແຫຼະ ນ້ອງກໍຢາກເມືອຂຶ້ນເລີຍ ໃຫ້ມັນແລ້ວເລີຍຫັ້ນນະ. ກໍຊິແລ້ວອັນ ທັນຢູ່ດອກວັນທີ 12 ນີ້ ເພາະວ່າດຽວນີ້ເຮືອນເຈົ້າກໍເລີ່ມອັນແອ້ມຝາຮອບແລ້ວລະໄດ໋ນີ້. ເຮັດຫ້ອງແລ້ວບໍ່? ແມ່ນໆ ມານີ້ອ້ອມຫ້ອງແລ້ວແລ້ວມື້ນີ້. ຝາເພິ່ນກຳລັງອ້ອມຢູ່ຕອນນີ້ນະ. ແມ່ນມາພັດມາຢູ່ນຳກັນນີ້ ໂອ້ ນ້ອງບໍ່ຢາກປານໃດນ້ອງນະ ຂະໜາດມັນຫຼາຍຄົນແຫຼະຫັ້ນນະ. ຢູ່ຫັ້ນເຈົ້າກໍເກງໃຈລູກເຈົ້າເນາະ. ແມ່ນ ນ້ອງມາອີກສອງຄົນແຮ່ງກະເຕັກ ມີກະ ຄັນແມ່ນວ່ານ້ອງຊິເມືອວັນທີ 10 ນີ້ ວັນທີ 9 ມາໄດ້ຢູ່. ອັນນີ້ນ້ອງກໍຍັງບໍ່ຮູ້ວ່າຊິໄດ້ເມືອມື້ໃດ ແມ່ນບໍ່ແລະ? ແມ່ນ ຖືກຕ້ອງແລ້ວ. ແນວນັ້ນແລ້ວອ້າຍກໍແນະນຳເຂົາວ່າໄປ ທາງທີ່ດີລະບໍ່ມາ ເຮືອນຊານແລ້ວ ຄັນວ່າຢາກມາຈັ່ງມາທີດຽວ ຂ້ອຍວ່າ. ແຕ່ວ່ານ້ອງເຈົ້າບັດດື້ເດ້ ບາດນີ້ຢາກມາ ຢາກມາຢູ່. ເອົ້າ ເພິ່ນພໍດີຖືກຈັງຫວະວ່າມີຄົນມາເອົາຫຼານເພິ່ນເລີຍເດ້ ເພິ່ນກໍເລີຍຢາກມານຳເລີຍຫັ້ນນະ ມັນກໍເລີຍງ່າຍ ເພິ່ນຄິດແນວນັ້ນແຫຼະ. ອີກຢ່າງກໍຊ່ວງປິດເທີມເນາະ. ແມ່ນ ຊ່ວງປິດເທີມເພິ່ນກໍເວົ້ານຳເອື້ອຍແລ້ວ ເພິ່ນຢາກເມືອຫຼິ້ນບ້ານ. ເຈົ້າພັດອັນ ຢູ່ພຸ້ນກໍ ໂອ້ຍ ຈັກຊິວ່າຈັ່ງໃດ ເວົ້າກໍເວົ້າບໍ່ໄດ້ ມັນບໍ່ສະດວກ ມັນຫຼາຍຄົນເນາະ. ແມ່ນໆ. ເຂົ້າໃຈເຈົ້າຢູ່ດອກ ອັນນັ້ນກໍໄດ້ ແຕ່ວ່ານ້ອງເຈົ້ານັ້ນຕິ ຊິບໍ່ເຂົ້າໃຈເຈົ້າບາດນີ້. ໃຫ້ຂ້ອຍບອກນ້ອງເຈົ້າວ່າແນວໃດ? ມີກໍບອກເພິ່ນວ່າ ຄັນແມ່ນວ່າເຮືອນມັນແລ້ວກ່ອນວັນທີ 12 ນະມາໄດ້. ໂອ້ ມັນກໍແລ້ວກ່ອນຢູ່ດອກ ທາງແລ້ວກ່ອນນະ ແຕ່ວ່າທາງທີ່ດີລະ ຂ້ອຍຈະເວົ້າແນວນີ້ ຢາກໃຫ້ເຂົາອົດເອົາກ່ອນ ແນວໃດກໍໄດ້. ກໍຕາມແຕ່ບ່າວເລີຍຫັ້ນນະ ຄັນແມ່ນວ່າ ເວົ້າງ່າຍ ຄັນແມ່ນວ່າເຂົານະວິດວັນທີ 12 ແລ້ວ ເຂົາຊິບໍ່ມີເຮືອມາແນວນີ້ຫັ້ນນະ. ກໍໃຫ້ເຂົາຢູ່ພຸ້ນລະ ໃຫຍ່ຈັ່ງມາ ມີໂອກາດຈັ່ງມາອີກ. ໂຢ ມາກະຊິເອົາເງິນຄຳນີ້ໄດ້ລ້ຽງນ້ອງລ້ຽງນຸ່ງ ສົມມຸດວ່າເຈົ້າກໍໄດ້. ຄັນແມ່ນວ່າມາກະມີກະຊິໄປໃຫ້ພໍ່ຈ້ອຍຜູ້ແລກກ່ອນ ແມ່ນວ່າໃຫ້ນ້ອງນີ້ ໂອ້ຍ ນ້ອງບໍ່ໄດ້ແລ້ວ ມັນບໍ່ຄືເກົ່າຫັ້ນນະ. ຄັນສົມມຸດວ່າຊິໃຫ້ເຈົ້າລ້ຽງຄືແຕ່ກ່ອນນະເນາະ. ແມ່ນ. ເອົາ ສະຫຼຸບແລ້ວກະບໍ່ສະດວກຢາກໃຫ້ມາປານໃດແຫຼະເນາະ. ແມ່ນໆ. ສະຖານະການມັນບໍ່ຄ່ອຍອັນລາບລື່ນເນາະ. ແມ່ນ. ເອີຍ ເປັນແນວໃດຄູ່ມື້ນີ້ ຕິດຕາມເບິ່ງຢູ່ບໍ່ ເລື່ອງເຮືອນເລື່ອງຊານນີ້? ຄູ່ມື້ນີ້ຈົນເນັດ ຄູ່ມື້ນີ້ບໍ່ມີເນັດ. ແລ້ວບໍ່ໄດ້ຄ່ອຍເບິ່ງບໍ່? ແມ່ນ. FC ເພິ່ນກໍເມ້ນຕິຢູ່ວ່າ ເປັນຫຍັງເຈົ້າຂອງເຮືອນຄືບໍ່ມາຢູ່ ເຮັດ ຢູ່ເຮັດກິນ ເພິ່ນວ່າ ເວລາຊ່າງມາເຮັດອັນນີ້ໃຫ້ແຕ່ປ້າແກ້ວຢູ່ເຮັດສູ່ກິນ ເພິ່ນວ່ານາ. FC ກໍຫຼາຍຄົນເພິ່ນຄອມເມັນ. ບໍ່ແມ່ນວ່ານ້ອງບໍ່ຢາກເມືອ ນ້ອງກໍຢາກເມືອຢູ່ ແມ່ນບໍ່ ແຕ່ມັນບໍ່ມີຫວ່າງຢູ່. ນັ້ນແລ້ວ ເຫດຜົນຂອງເຈົ້ານະ ບາງທີເພິ່ນກໍບໍ່ເຂົ້າໃຈກໍມີ. ກໍຄືແບບນີ້ລະພີ່ນ້ອງເອີຍ ເພາະວ່ານ້ອງແຕມາກໍບໍ່ຮູ້ຈັກບ່ອນຢູ່ບ່ອນເຊົາ ມາກໍເຮືອນຊານຍັງບໍ່ແລ້ວເນາະນ້ອງແຕ. ແມ່ນ. ຄືຕອນນັ້ນມາຫານອນເຮືອນຜູ້ນັ້ນຜູ້ນີ້ກໍຍັງເກີດດຣາມາຂຶ້ນເນາະ. ແມ່ນ. ຄັນມາອີກຮອບນີ້ຊິແຮງບໍ່ຊິ ບໍ່ແມ່ນດຣາມາບໍ່ ດຣາມາບາດນີ້ເນາະ. ແມ່ນບໍ່ ບໍ່. ຢ່າແຫຼະ ນ້ອງບໍ່ສົນເລີຍ ກະຢ່າແຫຼະ ໃຜແບບໃຜຢາກຄິດແນວໃດກໍຄິດໄປຫັ້ນນະ ໃຜຢາກວ່າຫຍັງກໍວ່າເລີຍ. ກໍມັນກໍ ຖ້າແມ່ນວ່າເລື່ອງມັນເປັນຄວາມຈິງ ເຮົາກໍບໍ່ຖຽງແມ່ນບໍ່ແລະ ກໍແມ່ນວ່າເລື່ອງມັນແບບເຂົາສ້າງກະແສມາບໍ່ ແບບນັ້ນເຮົາກໍຮັບບໍ່ໄດ້ແມ່ນບໍ່? ແມ່ນ ແມ່ນ ແມ່ນ. ແຕ່ມັນເນັດຕັດ. ຕອນນີ້ກໍຢູ່ໃນເຮືອນໃໝ່ເຈົ້ານີ້ແຫຼະ ນັ່ງເຝົ້າຊ່າງເພິ່ນເຮັດຢູ່. ໄປກັບໃຜ? ໄປກັບບ່າວໂອອີກບໍ? ແມ່ນ ແມ່ນ ມາກັບບ່າວໂອລິກັບບ່າວແອນສາມຄົນ. ເຈົ້າຮູ້ຈັກບໍ່ບ່າວແອນ? ເຈົ້າຮູ້ຈັກບໍ່ບ່າວແອນ? ເຄີຍໄປຖ່າຍຢູ່ເນາະ. ເປັນແນວໃດເກາະ ດຽວນີ້ຢູ່ຫຼາຍຄົນບໍ່ ຈັ່ງວ່າບໍ່ສະດວກເປີດກ້ອງ? ບໍ່ຢາກເປີດ. ອັນນີ້ສາວເທືອງລາວກໍມານັ່ງອັນເຝົ້າຢູ່ຫັ້ນນະ. ອົດເອົານ້ອງແຕເອີຍ ເກີດຫຍັງຂຶ້ນກໍອີກບໍ່ຮອດ 10 ມື້ດອກແລ້ວລະເຮືອນນະ ເພາະຊ່າງຍັງໄດ້ກຳນົດໃຫ້ອີກອັນ 3 ມື້ເພິ່ນວ່າ. ກໍດີແລ້ວ ກໍຂອບໃຈເພິ່ນແຫຼະ ແບບນັ້ນເພິ່ນເລັ່ງໃຫ້. ໂຍແອມແລ້ວເລີຍເດ້ຫັ້ນເດ້ ດຽວນີ້ກໍໄດ້ເບິ່ງບໍ່ ຊິໄປເປີດກ້ອງຍ່າງໃຫ້ເບິ່ງນີ້. ເບິ່ງ ເບິ່ງ. ຮະ? ເບິ່ງ. ຫຼືວ່າຄ້ານຍ່າງບໍ່ ບ່າວແອນ? ມັນສຸດແລ້ວແຕ່ປ້າ. ຖ້າເມືອເບິ່ງບາດດຽວກໍໄດ້ຊະ ມັນແດດ. ເວົ້າຫຍອກ ຕັ້ງແຕ່ບໍ່ໄດ້ຄ້ານຍ່າງແລ້ວ ມັນແດດຕັ້ງແຕ່. ແມ່ນ ຖ້າເມືອເບິ່ງບາດດຽວກໍໄດ້. ຊ່ວງພັກທ່ຽງ ດຽວນີ້ແຕ່ຊ່າງເພິ່ນກໍບໍ່ໄດ້ພັກດອກ. ກັນຫ້ອງບໍ່ມື້ນີ້? ຮະ? ເອົາຕາລ່າງເທແລ້ວບໍ່ຊະ ຄືວ່າເທຕາລ່າງນຳບໍ່? ຍັງ ມັນຍັງບໍ່ທັນແລ້ວປານນັ້ນ ເພາະວ່າມື້ນີ້ຫາກະແອ້ມຝາທັງໜ້າຕ່າງ ທັງອີ່ຫຍັງນະ ທັງໜ້າເຮືອນເນາະ ບ່າວແອນ ກຳລັງຊິແລ້ວທັງໜ້າເຮືອນນະ. ເພາະວ່າຂ້ອຍກະນັ່ງພັກທ່ຽງລະ ໂທຫາເຈົ້າເລີຍວ່າ ເພື່ອບອກຕິກມິກເດ້. ເພາະວ່າຢ້ານຕິກມິກມາກ່ອນຫັ້ນນະ ອ້າຍກໍຕັກເຕືອນເພິ່ນແລ້ວວ່າບໍ່ຢາກໃຫ້ມາປານໃດ ຢ້ານມັນນັ້ນ ມັນ ແຕ່ຊິລຳບາກໃຈ ຂ້ອຍເວົ້ານະ. ມີກະໂທບອກໃຫ້ພໍ່ຈ້ອຍ ຫຼືວ່າເອົາພໍ່ຈ້ອຍນະເຂົ້າກຸ່ມນຳ ແລ້ວກະໃຫ້ພໍ່ເພິ່ນພຸ້ນບອກ ເທື່ອເພິ່ນຟັງແດ່ແນວນີ້ນະ ເພິ່ນຢາກມາກະ ມີກະໃຫ້ພໍ່ນະເວົ້າວ່າ ໄດ້ຊິລົງໄປເອົາ ມີກະບອກພໍ່ຈ້ອຍອັນນີ້ຫັ້ນນະ. ບອກຕິກມິກນະ. ແມ່ນ. ກໍບໍ່ຕິເຂົາດອກ ເຂົາຢາກມາ ເຂົາກໍໄປຈາກບ້ານ ກໍຈົນຊິຮອດປີ ປີປາຍເດ້. ເຂົາຄິດຮອດເຈົ້າເນາະ. ຄົນເຄີຍຢູ່ນຳກັນ. ອົດເອົານີ້ລະ ມັນຊີວິດມັນແນວໃດລະ ມັນບໍ່ລາບລື່ນໃນຊີວິດຊີວາ ກໍຄືເຫັນນີ້ລະເນາະ. ຢ່າມັນ ກະຍັງມີບຸນຢູ່ໃດ໋ນີ້ເຈົ້າ ນ້ອງແຕ ທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ປະບໍ່ປ່ອຍ ເພິ່ນບໍ່ປະບໍ່ຖິ້ມ. ອັນນັ້ນແລ້ວນ້ອງນະ ນ້ອງເວົ້າຢູ່ ບຸນກັບບາບນຳ ບຸນກັບບາບນຳສ່ຳກັນ ຢູ່ໃນໂຕນ້ອງນີ້ດຽວນີ້. ເປັນຈັ່ງໃດດຽວນີ້ ຄືເວົ້າຄືຄົນຊິໄຫ້ແທ້ນີ້ນ້ອງແຕ? ກະໜ້ອຍໜຶ່ງ ກະແບບ ຄິດມັນກະເມື່ອຍຫັ້ນນະ. ໂອ້ ກະ ອ້າວ ຢ່າ ບໍ່ຖາມເຖິງດີກວ່າເນາະ. ຄັນເວົ້າພື້ນຊີວິດຊີວາແລ້ວ ນ້ອງແຕເພິ່ນຊິ ຊິໄຫ້ ແບບວ່າຊິໄຫ້ພີ່ນ້ອງ ຊີວິດເພິ່ນຕອນນີ້ກໍຄື ຢາກເວົ້າຫຍັງກໍເວົ້າບໍ່ໄດ້. ສູ້ເດີນ້ອງແຕເດີ ຈັ່ງໃດກໍໄດ້. ສູ້ຢູ່. ເປັນແນວໃດຊະ ອັນເລື່ອງອັນແຂ້ງຂາດາມເຫຼັກນະ ມັນກະບໍ່ໄດ້ເຈັບເຄືອງກະດໍ້ບໍ່ຄູ່ມື້ນີ້? ມັນເຄືອງ ມັນປວດ. ໂອ້ ຮູບແບບ ຈັກມັນເປັນໃດນະ ຮູບແບບມັນເປັນຈຸດໆ ຂຽວໆຂຶ້ນ ຮູບແບບນ້ອງກໍຢາກເມືອ ຮູບແບບເມືອສ່ອງໄຟເບິ່ງແດ່ແນວນີ້ຫັ້ນນະ. ວ່າມັນເປັນຫຍັງ ແບບມັນປວດຢູ່ຫວ່າງຂ້າງຫົວເຂົ່າພີ້ ຫົວເຂົ່າລົງໄປພຸ້ນ ມັນປວດແຮງ. ໂອ້ ມັນເປັນຂຽວຈຸດເປັນຈຸດນະບໍ? ແມ່ນ ຢາກຄ້າຍໆກັບແບບມັນຊ້ຳຫັ້ນນະ ມັນຊ້ຳແລ້ວມັນກໍຂຽວຂຶ້ນ ມັນກໍປວດ. ມັນມີເຫຼັກທາງໃນເດ້ເນາະ ເຈົ້າຍ່າງດູແຮງເຈັບອັນນັ້ນເນາະ. ບັດຊ່ວງນີ້ມັນພັດແຮງອາກາດຮ້ອນ ແບບ ຈັກແຫຼະ ຈັກຊິວ່າແນວ ມັນຮ້ອນຫຼາຍກໍບໍ່ດີ ຈັກມັນເປັນແນວໃດ. ໂອ້ຍ ເມື່ອຍໃຈນຳເດັກນ້ອຍສອງຄົນອັນນັ້ນເດ້ ບາດນີ້ ນ້ອງເຈົ້າຫັ້ນນະ ຢາກມາ ຢາກມາ ກໍ ຄັນແມ່ນວ່າຄືມີ ຄືນ້ອງເວົ້າແລ້ວ ກໍແມ່ນເຮືອນແລ້ວແລ້ວ ອອກມາລັດກັນ ແລ້ວກໍຂຶ້ນລົດເມືອເລີຍນະໄດ້. ຄັນແມ່ນວ່າຊິໃຫ້ມາຢູ່ນີ້ນະ ເກົ່າແລ້ວ ນ້ອງເພິ່ນຍັງບໍ່ໄດ້ຖາມເພິ່ນທາງນີ້ວ່າເພິ່ນຊິໃຫ້ມາບໍ່ ແນວນີ້ຫັ້ນນະ. ໂອ້ຍ ແມ່ນວ່າ ນອນຊ່ຳຄືນໜຶ່ງ ນ້ອງກໍຢາກໃຫ້ມາຢູ່ຊ່ຳຄືນດຽວແນວນີ້ນະ ຕື່ນເຊົ້າມາແລ້ວກໍພາກັນຂຶ້ນເມືອ. ສະແດງວ່າເຈົ້າກໍຄິດຮອດເຂົາຢູ່ນີ້ເນາະ ຢາກເຫັນເຂົາຢູ່ນີ້ເນາະ. ນ້ອງຢາກໃຫ້ມາແຫຼະ ນ້ອງກໍ ແຕ່ວ່າມັນຫາກບໍ່ສະດວກເນາະ. ແມ່ນ. ຕໍ່ ມີແຕ່ວ່າທາງອອກມີທາງດຽວ ຄືອ້າຍຊິບອກເຂົານີ້ ບໍ່ຕ້ອງມາ ເຖິງຊິຢາກເຫັນກັນຊ່ຳໃດກໍໄດ້ ມັນບໍ່ສະດວກເດ້. ມີໂອກາດດີໆ ຈັ່ງວ່າ ຈັ່ງມາອີກກໍໄດ້ ເພາະວ່າໃຫ້ສະຖານະການມັນລາບລື່ນກ່ອນນະ ແມ່ນຫຍັງກໍໄດ້ ເພາະວ່າ ຄືເຫັນ ອີ່ຫຍັງມັນກະ ອີ່ຫຍັງມັນກະພໍຊ່ຳນີ້ ນ້ອງກໍ ໂອ້ ເນາະ ນ້ອງແຕ ເລື່ອງຂອງເລື່ອງນະ ຄັນມາຢູ່ພີ້ລະມາຢູ່ໄດ້ ມານ້ອງເຈົ້າສອງຄົນນະ ຄັນໄປຢູ່ພຸ້ນລະຢູ່ບໍ່ໄດ້ ມັນຫຼາຍຄົນ ອີກຢ່າງເຈົ້າກໍໄປຢູ່ນຳເພິ່ນຊື່ໆເດ້. ບໍ່ ນ້ອງແບບ ຄືນ້ອງເວົ້າແຫຼະ ຄັນແມ່ນວ່າມາ ເພິ່ນມາຮອດຊະເນາະ ຕອນແລງເນາະ ເພິ່ນມາຮອດຕອນແລງນີ້ ຕື່ນເຊົ້າມາແລ້ວ ພາກັນອອກໄປລັດລົດນະໄດ້ ແບບນັ້ນນະ ຄັນແມ່ນວ່າຊິມານອນຢູ່ນີ້ສອງສາມຄືນ ສີ່ຫ້າຄືນນີ້ນະ ໂອ້ ນ້ອງບໍ່ໄຫວ. ມີແຕ່ວ່າເຈົ້າພະຍາຍາມຕິດຕໍ່ຫານ້ອງເພິ່ນ ແລ້ວກໍພູດຄຸຍກັນເອງເດີ ອ້າຍຊິສົ່ງຮູບເຟສບຸກໃຫ້. ເອົາເຂົ້າກຸ່ມບໍ່ໄດ້ບໍ່ສະບາ? ໂອ້ ດຽວນີ້ນະບໍ່? ຕອນແລງກໍໄດ້ ແມ່ນວ່າຕອນນີ້ນະ. ໂອ້ ຕອນແລງ ອ້າຍມີເວລາກວ່ານີ້ກ່ອນຊັ້ນນະ ເນາະ. ເບິ່ງຊິໄປເລື່ອນກ້ອງໃຫ້ເບິ່ງ ພໍເຈົ້າດີໃຈຈັກໜ້ອຍໃນເຮືອນກໍໄດ້. ໂດຍ. ເບິ່ງເດີ. ນັ້ນເດ້ ບ່າວບອດ ບ່າວບອດ. ເອີ ເຮັດຫຍັງຫັ້ນນະ? ຣີວິວເຮືອນໃຫ້ນ້ອງແຕເບິ່ງ. ນ້ອງແຕໂທມາບໍ່ຕອນນີ້ນະ? ບໍ່ ຂ້ອຍໂທຫາ ຣີວິວໃຫ້ນ້ອງແຕເບິ່ງເຮືອນລາວ. ນ້ອງແຕຢາກເບິ່ງເຮືອນ. ແມ່ນໆໆ ປາດໂທ້ ນີ້ນ້ອງແອ້ມຮອບໄວ້ແລ້ວ ນ້ອງແຕຍັງແອ້ມຜາທາງໜ້າໜ້ອຍໜຶ່ງນີ້ແຫຼະ. ເຫັນບໍ່? ເຫັນແລ້ວ. ງາມບໍ່ບາດນີ້? ງາມ. ຂະໜາດບໍ່ທັນແລ້ວໄດ໋ນີ້. ໃຜນ້ອງແຕ ໜ້າຕາເປັນຈັ່ງໃດນີ້? ລາວບໍ່ໄດ້ເປີດກ້ອງ. ໂອ້ ແຕ່ວ່າເພິ່ນຢາກເບິ່ງເຮືອນຊື່ ໆ. ແມ່ນໆ ລາວຂີ້ໄຫ້. ຂີ້ໄຫ້ ແລ້ວກໍຄືວ່າເຫັນລູກຕິ່ງບໍ່? ໃສ່ລູກຕິ່ງນຳບໍ່? ໃສ່ລູກຕິ່ງເດ້ ໜ້າບ້ານນະ. ເອົາລູກຕິ່ງມາແລ້ວບໍ່? ເອົາມາແລ້ວ. ຫັ້ນເດ້ ເບິ່ງເດີ ຊິຍ່າງເບິ່ງໃຫ້ລອບໆເດີ. ໂດຍ ໂດຍ. ເບິ່ງຢູ່ບໍ່ນີ້? ເບິ່ງຢູ່. ໂອ້ ແອ້ມລຽບຮ້ອຍ. ສັງກະສີ ສີຫຍັງຊະ? ສີຂາວບໍ່? ສີຕັບໝູ. ເຖິງໆ ງາມນະ ໄວ້ວາງໃຈເອື້ອຍຈູລີໂລດ ບໍ່ຕ້ອງຫ່ວງ. ຫັ້ນເດ້. ຮອບຮຽບຮ້ອຍ ທາງໜ້າກໍກຳລັງຊິແລ້ວ ຄືເຫັນຫັ້ນແຫຼະ. ເຫັນບໍ່? ເຫັນ ເຫັນ. ອັນໃດ ສາວເທືອງເພິ່ນກໍມານອນເບິ່ງຊ່າງຢູ່. ສະບາຍດີສາວເທືອງ. ໂອ້ຍ ຕັ້ງນອນເນາະ ມານອນແລ້ວອັນນີ້. ເພິ່ນມານອນຢູ່ຕຽງຂ້າງເຮືອນປ້າແກ້ວນີ້ເດ້. ມາອະນາໄມກະລ້າງເຮືອນ. ເບິ່ງ ຊິຖາມຊ່າງໃຫ້ຟັງນຳກັນເດີ. ໂດຍ ໂດຍ ໃຫ້ຄຳຕອບນະ. ມັນຕັດງ່າຍ ມັນກົ້ມ. ຮັລໂຫຼ ສະບາຍດີພໍ່ຊ່າງ. ເປັນຈັ່ງໃດເຮືອນ ຄາດວ່າຍັງອີກຈັກມື້ກຳນົດໃຫ້ນີ້? ກ່ອນສົງການນີ້ນະ. ບໍ່ນີ້ແຫຼະ 3-4 ມື້ນີ້ແຫຼະ. ອີກ 3-4 ມື້ພຸ້ນນະ. ຄືຊິມາເລັ່ງມືແທ້ເນາະ. ໄດ້ພາກັນກິນເຂົ້າກິນນ້ຳຢູ່ບໍ່? ຄືຊິເລັ່ງມືແທ້ ບໍ່ໄດ້ພາກັນກິນເຂົ້າກິນນ້ຳບໍ່ ນ້ອງແຕວ່າ? ຢາກກິນຕົ້ມໄກ່ນຳແຕ່ ຢາກກິນຕົ້ມໄກ່ນຳແຕ່. ເມືອກ່ອນ ເມືອກ່ອນ ດຽວຊິຊື້ໄກ່ໄປຕົ້ມ. ເອົາເງິນນຳບ່າວບອດໄດ້ແຫຼະ. ເອີ ມາສົ່ງໃຫ້ພໍ່ລຸງກິນກວ່າ. ຊ່າງເພິ່ນກະຫຍອກເນາະ. ເພິ່ນເຂົ້າຊິແລ້ວລະ ອີກ 2-3 ມື້ລາວວ່າ. ເພາະວ່າມານີ້ນະແລ້ວເບິດຢູ່ແລ້ວ ເຂົ້າຜານະເດ້. ແລ້ວມື້ຕໍ່ ໃສ່ລູກຕິ່ງເນາະ. ເອີ ໃສ່ລູກຕອກລູກຕິ່ງ ແລ້ວກະຕົກແຕ່ງ ປັບກະຫຼຸມກະລ່າງ ເທພື້ນແລ້ວບາດນະ. ແລ້ວກະເກາະເຮືອນຄົວນະ ເກາະເຮືອນຄົວອອກມາດ້ານນີ້ ຕາມທີ່ໄດ້ຍິນບ່າວໂອລິເວົ້າເນາະ. ແລ້ວເປັນຂັ້ນເປັນຕອນໄປ ນ້ອງແຕເອີຍ. ເຫັນແບບນີ້ແລ້ວຮູ້ສຶກດີໃຈບໍ່ນີ້? ໂດຍ. ອ້າວ ແມ່ນຜູ້ໃດນອນນະ? ບ່າວແອນສະເຕີຣິໂອ. ກຳລັງຊິເວົ້າບ່າວແອນ. ບ່າວແອນນີ້ມາເຂົ້າທີມຕັ້ງແຕ່ມື້ໃດ ບ່າວແອນນີ້? ລາວມາຄູ່ມື້ໃດ ບ່າວແອນນີ້. ບໍ່ນາ ແຕ່ເກົ່າຄືບໍ່ເຫັນ. ດຽວລາວ ແຕ່ເກົ່າລາວພັດບໍ່ໄດ້ໄປ ລາວຄານອນເວັນ. ເອົາ ໄປແລ້ວ ຂ້ອຍຊິສົ່ງອັນຮູບເຟສບຸກໃຫ້ເດີ. ໂອເຄ ໂອເຄ. ເຟສບຸກນ້ອງຕິກມິກນະ. ໂອເຄ. ເປັນໃດກໍສູ້ໆເດີ. ໂດຍ ໂດຍ ຂອບໃຈ. ອ້າວ ໂອເຄ. ໂດຍ.